ເຮົາມາຮຽນຮູ້ວິທີການເຮັດສາລະບານອ້າງອີງແບບ APA. ກໍລະນີນີ້ແມ່ນຈະບໍ່ໄດ້ໃຊ້ແບບອໍໂຕ້ ແຕ່ວ່າໃຊ້ແບບມື. ຖ້າຜູ້ໃດບໍ່ຖະໜັດເລື່ອງການເຮັດແບບອໍໂຕ້, ກ່ອນອື່ນໝົດແມ່ນເຮົາມາເປີດໄຟລ໌ເວີດຂຶ້ນມາ ແລ້ວກໍຕັ້ງຄ່າໜ້າເຈ້ຍຕາມທີ່ເຮົາກຳນົດ. ໃນຕອນນີ້ແມ່ນເຮົາມາເບິ່ງວ່າການເຮັດເອກະສານອ້າງອີງແບບ APA ກໍລະນີຜູ້ແຕ່ງຄົນໜຶ່ງ, ສອງຄົນ ແລະ ຫຼາຍກວ່າສອງຄົນ. ໃນນັ້ນຈະມີການອ້າງອີງແບບປຶ້ມ, ການອ້າງອີງແບບບົດໂຄງການຈົບຊັ້ນ, ບົດວິທະຍານິພົນ ແລະ ກະເຮັດການອ້າງອີງແບບ journal ຫຼືວ່າວາລະສານ. ເຮົາມາເບິ່ງວິທີການເນາະ. ກ່ອນອື່ນໝົດແມ່ນເຮົາໄປອ່ານບົດທີ່ເຂົາເຈົ້າຂຽນມາກ່ອນ, ຄືຕົວຢ່າງວ່າ ການອ້າງອີງແບບຄົນດຽວ ເຊັ່ນວ່າ ສາຍລົມ, ນາມສະກຸນລາວແມ່ນ ສີໃສ ຈຳເມັດ ຍະຫວ່າງ ໃນວົງເລັບລາວຂຽນປີ 2025 ຕົວຢ່າງ ຈຳເມັດ ຍະຫວ່າງ ຫົວຂໍ້ທີ່ລາວຂຽນບົດໂຄງການຈົບຊັ້ນ. ຕົວຢ່າງວ່າລາວຂຽນຫົວຂໍ້ ປັດໄຈທີ່ສົ່ງຜົນຕໍ່ການສົ່ງອອກສິນຄ້າຂອງ ສປປ ລາວ ໄປປະເທດຄູ່ຄ້າທີ່ສຳຄັນ. ອັນນີ້ແມ່ນຫົວຂໍ້ເບິດແລ້ວ. ຈຸດ ວິທະຍານິພົນ. ສາຂາເສດຖະສາດລະຫວ່າງປະເທດ. ຄະນະເສດຖະສາດ ແລະ ບໍລິຫານທຸລະກິດ. ມະຫາວິທະຍາໄລແຫ່ງຊາດ. ເນາະ ເຮົາຈະເຫັນແບບນີ້ ເຮົາກໍມາຈັດໜ້າເຈ້ຍເນາະ. ສຳຄັນກໍຄືໃນການຂຽນແບບ APA ຫົວຂໍ້ມັນຈະງ່ຽງ ງ່ຽງແບບນີ້ ອັນທີໜຶ່ງ. ອັນທີສອງ ຖ້າບົດນັ້ນເປັນສອງແຖວຄືແບບນີ້ ແຖວລຸ່ມເນາະ ທີ່ບໍ່ແມ່ນແຖວທຳອິດ ແມ່ນເຮົາຈະຫຍັບເຂົ້າປະມານ 1.25 ຊັງຕີແມັດ. ເຮົາຈະສັງເກດເຫັນວ່າ ຊື່ ນາມສະກຸນ ຈຳເມັດ ປີລາວຂຽນ ຈຳເມັດອີກ ຍະຫວ່າງເນາະ ຂຽນຫົວຂໍ້ທີ່ລາວຂຽນນັ້ນເນາະ ຂອງ ສປປ ລາວ ແປງຄືນໄປປະເທດຄູ່ຄ້າ. ອັນນີ້ແມ່ນປີ 2025 ເນາະ ເຮົາກໍໄປແປງຟອນ. ອັນນີ້ຖືວ່າແລ້ວເນາະ ສຳລັບຄົນທຳອິດ. ຕົວຢ່າງວ່າຄົນທີສອງ ຕົວນີ້ອາຈານຈະກັອບປີ້ແລ້ວມາປະ. ຕົວຢ່າງວ່າມີສອງຄົນຂຽນ ຜູ້ທີໜຶ່ງ ແລະ ສາຍໃຈ ວັນດີເນາະ. ຖ້າມີສອງຄົນກໍຈະຂຽນແບບນີ້ເນາະ. ຖ້າມີສາມຄົນ ຜູ້ທີໜຶ່ງຈຸດ ຜູ້ທີສອງ ແລະ ຜູ້ທີສາມເນາະ. ສິງຫາ ນາມສະກຸນເຮນ ຕົວຢ່າງ ອັນນີ້ແມ່ນກໍລະນີສາມຄົນເນາະ. ອັນນີ້ແມ່ນກໍລະນີເຂົາເຈົ້າຂຽນໃນເລື່ອງຂອງຄົນໜຶ່ງ ສອງຄົນ ສາມຄົນ ແລະ ກໍລະນີການຂຽນເປັນຫົວຂໍ້ວິທະຍານິພົນເນາະ. ຄືຕົວຢ່າງວ່າ ບົດນີ້ໄດ້ຖືກຕີພິມລົງວາລະສານເນາະ. ຖ້າວ່າໄດ້ຖືກຕີພິມລົງວາລະສານ ມັນຈະບໍ່ໄດ້ຍ່ຽງຢູ່ບ່ອນຫົວຂໍ້ນີ້. ຕົວຢ່າງວ່າ ບໍ່ແມ່ນວິທະຍານິພົນ ແຕ່ວ່າຖືກຕີພິມລົງວາລະສານ ຕົວຢ່າງເນາະ. ວາລະສານ ທະນາຄານ ຈຸດ ທະນາຄານແຫ່ງ ສປປ ລາວ ເຫັນບໍ່? ກໍລະນີນີ້ແມ່ນຈະບໍ່ໄດ້ຍ່ຽງຢູ່ຊື່ຫົວຂໍ້ຄົ້ນຄວ້າ ຈະມາຍ່ຽງຢູ່ບ່ອນວາລະສານພີ້ເນາະ. ເຫັນບໍ່? ຖ້າເປັນພາສາອັງກິດເຂົາຈະເອີ້ນວ່າ journal ເຫັນບໍ່? ອັນນີ້ແມ່ນກໍລະນີການຂຽນອ້າງອີງເນາະ. ຄືຫຼາຍຄົນຂຽນບໍ່ຜ່ານ ຍ້ອນວ່າເຮັດບໍ່ຖືກ ຈັດບໍ່ຖືກລະບຽບຂອງມັນເນາະ. ອັນນີ້ແມ່ນໃນການຂຽນ ມີຕົວໃດບໍ່ເຂົ້າໃຈສາມາດຖາມໄດ້. ຖ້າມີສີ່ຄົນ ຫ້າຄົນ ກໍຂຽນຊື່ຜູ້ທີໜຶ່ງ ນາມສະກຸນ ຈຸດ, ຜູ້ທີສອງ ນາມສະກຸນ ຈຸດ, ຜູ້ທີສາມ ນາມສະກຸນ ຈຸດ, ຜູ້ທີສີ່ ນາມສະກຸນ ແລະ ຜູ້ທີຫ້າ ຂຽນແບບນີ້. ປີກໍແມ່ນປີທີ່ລາວຂຽນບົດຫັ້ນ. ອັນນີ້ແມ່ນໃນການຂຽນເອກະສານອ້າງອີງແບບ APA.